ບາດແລກໄດ້ປາສ່ຳນີ້. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີຕອນແລງ. ມື້ນີ້ຫາກະມາແຕ່ໄຮ່ນີ້ ເບິ່ງສັງຄົມນະ ໂອ້ ບໍ່ໄດ້ຕັດ. ມື້ນີ້ນະ ບ່າວຟາງກະຊິພາເມຍ ແລ້ວກະພານ້ອງສາວໄປຊ່ອນປາ ແລ້ວກະບ່າວຟາງຊິໃສ່ມອງນຳ ແລ້ວກະມີປືນນະ ຍິງປາ ປືນທີ່ເຂົາດຳນ້ຳ ແລ້ວເຂົາຍິງປານະ. ດຽວມື້ນີ້ບ່າວຟາງກະຊິລອງມົດນ້ຳເບິ່ງ ບໍ່ຮູ້ຊິໄດ້ຫຼືບໍ່ ແຕ່ຕອນນີ້ນະ ບ່າວຟາງຢູ່ບ້ານແກ້ງລີນ ເມືອງນອງແລ້ວ. ບັນຍາກາດນີ້ ໂອ້ ສວຍງາມອີ່ຫຼີ ນ້ຳນະລົງຫຼາຍອີ່ຫຼີ. ເມຍກັບນ້ອງສາວນະ ເບິ່ງແກ້ງນະ ເບິ່ງເຂົາເຈົ້າອາບນ້ຳ ເດັກນ້ອຍ ຜູ້ໃຫຍ່ ມີຜູ້ສາວນຳພຸ້ນ ຫຼາຍຄົນອີ່ຫຼີ. ນີ້ອຸປະກອນຂອງເຮົາກະນີ້ແຫຼະ ແລ້ວກະນີ້ມອງ ມອງເຮົາກະຊື້ ມອງຈຸ່ມນະ ມອງຊອງ. ໄປ ມີມຸ້ງ ແລ້ວກະຢາງ ແລ້ວກະມີໄຟສາຍພ້ອມ. ເມຍພາກັນລ້າງໜ້າ ເປັນມອງ. ສະບາຍດີນ້ອງນາງ. ສະບາຍດີ. ສະບາຍດີສາວລັງ. ສະບາຍດີ. ໄປ ໄປຫາກິນນຳກັນ. ໄດ້ບໍ່? ແຕ່ລະຄົນໜ້າຈະຫຼາຍໃນເຄື່ອງຂອງ ຄົນນີ້ ພຸ້ນ ເຂົາເຈົ້າໃສ່ມອງ ເຂົາເຈົ້າໃສ່ບ່ອນນ້ຳໄຫຼນະ. ຜູ້ນີ້ກະໄປຫາກິນຄືກັນ. ວ່າຊິເອົາເຮືອອີຮຽງໄປ ແຕ່ກະບໍ່ໄດ້ຂໍກະແຈນຳອີຮຽງ ມີແຕ່ພາຍເອົາ ໄມ້ພາຍກະບໍ່ມີ. ເຮັດອັນນັ້ນລະ ເຮັດໄມ້ພາຍ. ໄປ ໄປ ເຈົ້າເລີຍ. ເຈົ້ານະ ຊະເລີຍ. ຈວດເນາະ. ເຮືອນະຊິຈອດປະບ່ອນນີ້ ເພາະວ່າພາຍນະ ມັນເສຍເວລານະ ຢ້ານບໍ່ທັນຫາກິນ ກໍເລີຍແບບຍ່າງແຄມໆເອົາ ເລາະແຖວແຄມ. ໂອ້ ລົມກໍລົມແທ້ລົມວ່າອີກ ວ່າຊິໄປລົງຫາກິນກໍ ທີມງານຍັງບໍ່ວ່າງ ບໍ່ວ່າງ ອ້າຍຮຽງເພິ່ນຄາວຽກປູກມັນຕົ້ນ ມີແຕ່ຫາກິນກັບເມຍແບບນີ້ແຫຼະ ບໍ່ມີທີມງານໄປ. ນ້ຳກໍລົງຫຼາຍອີ່ຫຼີນີ້ ນ້ຳນະລົງຮອດພີ້ເລີຍ. ເກີບກໍບໍ່ໄດ້ໃສ່ຊ້ຳ. ໄປ ໄປ ໄປ. ແຕ່ບົນນີ້ຫາລຸ່ມ ໃສ່ມອງກະຄ່ຳເລີຍນະ. ເຮົາກະຖ້າແຕ່ຊ້ອນກຸ້ງກັບມົດປ່ານີ້ແຫຼະ. ລູກປານິນນະ ພຸ້ນບໍ່ ເບິ່ງນະ ປານ້ອຍນະ. ໄປ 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 ບ່ອນນີ້ນະ ປາຫຼາຍນະ ສ່ວນຫຼາຍປານ້ອຍພຸ້ນ. ໄປ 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 ໃຫ້ສາວຫຼັງກັບນ້ອງຕໍ່ ຕໍ່ໄວ້ລະ ບໍ່ພາງຊິ ຍັງຕະອໍໄວ້ ຍັງຕະອໍ ຍັງຕະເອົາຂະຫຍັງໄວ້ ຊິດຶງຂະຫຍັງ. ເບິ່ງປານະ. ເບິ່ງຂີ້ຕົມນະ. ໂອ້ ພີ້ ພີ້ ພຸ້ນ ພຸ້ນ ນີ້ ເຫັນບໍ່? ບາດແລກ ບາດແລກ. ໂອ້ ບາດແລກໄດ້ປາສ່ຳນີ້. ຫຼາຍໂຕຢູ່ເດ້. ເກັບ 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 ເກັບ. ບາດແລກປະມານ 14 ໂຕນີ້ແຫຼະ. ໄປ ໄປ ໄປຫາບາດຕໍ່ໄປ. ບໍ່ເບິດນະ ປາມື້ນີ້ພຸ້ນ ຍັງຫຼາຍຢູ່ ເພາະວ່າຄັນເອົາສະວິງນະຊ້ອນນະ ໜ້າຈະໄດ້ຫຼາຍກວ່າ. ບາດແລກໄດ້ປະມານ 14 ໂຕ. ດຽວບ່າວພາງກະຊິຊ້ອນບາດຕໍ່ໄປອີກນະ ເພາະວ່າບ່ອນນີ້ມັນເປັນດິນຊາຍນະ ແຕ່ກະລູກປານະກະຫຼາຍຢູ່ເດ້ ລູກປານິນ ແລ້ວກະຫຼາຍທີ່ສຸດກະຄືປາຂາວນີ້ແຫຼະ. ໃຫ້ນ້ອງເພິ່ນເປັນມືກ້ອງນະ ເພາະວ່າເພິ່ນນ້ອຍ. ບ່າວພາງກັບນ້ອງສາວຫຼັງກະຊິຊ້ອນນະ. ໄປ ຖ້າເບິ່ງນຳກັນຮອບທີສອງ ໄປ. ເວີຍ. ໄປຈວດກະ. ຍົກເບິ່ງ ຊິໄດ້ຈັກໂຕ. ຈວດຄືໄດ້ພາ ຈວດ ໄດ້. ພໍ່ແມ່ພີ່ນ້ອງ ບາດທີສອງນະ. ພຸ້ນ ພຸ້ນ ບາດທີສອງກໍໄດ້ຫຼາຍຢູ່ເດ້ ນີ້ ເບິ່ງ ເອົາ. ສົ່ງໄປໜໍ່ໄມ້ ຕັນໂຕລົງເຈ້ ເຜັດ ເຜັດຂາຍປ້າເດີ ພໍປູກເວດ ນີ້ແຫຼະ ຈະຈ້າງໄປກ່ອນເດີ. ມາເອີ້ນເບຍວຽງ ອັນນີ້ລະຕົວ ຕົວອັນຕາຍຕຣີກະນຳເປີຍຫຳມາເນາະ. ເອົາຍັງເດ້ ເບຍຫຳມາເດ້. ເຮັດຕົວນີ້ ເລີຍຕົວພາຍຕະເລີຍ ດາເຣໃຫ້. ບາດທີສອງນະ ສອງເທື່ອຊ້ອນ ໄດ້ປະມານ ຖ້ວຍນ້ອຍນະ ເຕັມເລີຍນີ້. ອາດຈະຍາກແດ່ມືກ້ອງ ເພາະວ່ານ້ອງເພິ່ນກໍບໍ່ເຄີຍນະ ບໍ່ເຄີຍຈັບກ້ອງ. ໄປ ໄປງາມບໍ່ເບື່ອ. ໂອ້ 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 ຂໍໂທດນຳມັນ. ໂອ້ໂຫ ປາ ມາ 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 ມາ. ເບິ່ງ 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 ພຸ້ນ ໄດ້ຫຼາຍຢູ່. ນີ້ ສອງໂຕ ປາໃຫຍ່ ພໍດີຊ້ອນປາຮອດຕົ້ນໄມ້ໃຫຍ່ແລ້ວ ບ່າວພາງກະຊິລອງມົດເບິ່ງນະ. ນີ້ ເອົາໜ້າກາກນີ້ແຫຼະ ໜ້າກາກນີ້ກະບໍ່ເປັນໄຊເດ້ ໜ້າຈະປະມານນີ້ແຫຼະ. ນີ້ ແບບນີ້ແຫຼະນີ້ ແລ້ວກະຈັບນີ້. ແປດີໆກ່ອນ. ນີ້ ໄດ້ໂຕແລກ ປາກາງນີ້ຄື ປາໃຫຍ່ນະ ຍິກບໍ່ທັນຊະ. ເອົາ ຫຼຸດອີກ. ຄໍ່ປາໃຫຍ່ນະ ສາມໂຕ ປາສະກາງ ສ່ຳນີ້ແຫຼະ ເພາະວ່າມັນຢູ່ເລິກນະ ຍິງບໍ່ທັນ. ໄດ້ໂຕທີສອງອີກ. ໂອ້ ຄັນແບບນີ້ນະ ນ້ອຍແຕ່ກະມ່ວນຢູ່. ດຽວບ່າວພາງກະຊິເອົາກ້ອງລົງອີກບາດນີ້ ຊິຖ່າຍຕອນການປານະ. ເອົາ ຈັບ. ໄດ້ໂຕທີສາມເລີຍນະ ປາມີແຕ່ສ່ຳນີ້ແຫຼະ ປາໃຫຍ່ນະ ບ່າວພາງບໍ່ກ້າດຳເລິກນະ ນີ້ ໄດ້ສ່ຳນີ້ ເພາະວ່າແຖວນີ້ນະ ມັນບໍ່ເລິກປານໃດ ນຳແຖວແຄມ ສ່ວນຫຼາຍເນີ້ຍ ບ່າວພາງພໍ້ປາມັນຢູ່ໃນຕົ້ນໄມ້ນະ ມັນກິນເປືອກໄມ້ນີ້ແຫຼະ ກະແບບນີ້ແຫຼະ ເກັບເລັກໆນ້ອຍໆເອົາ. ທີ່ນີ້ນະຍາກແດ່ ຢາກຖ່າຍແດ່ ແລ້ວກະຢາກດຳແດ່. ປາໂບ ພຸ້ນ ໄດ້ຫຼາຍຢູ່ເດ້ ໄປ ລຸ້ນຕໍ່ໄປ. ໄດ້ ໂອ້ ເນາະ ປາໃຫຍ່ ປາໃຫຍ່ຍິງບໍ່ຖືກ. ໂອ້ ປາກວນນະ ນີ້ ສ່ຳນີ້ແຫຼະ ຍິງບໍ່ຖືກຊ້ຳ. ໂອ້ຍ ຍາມມອງບໍ່ໄດ້ຈັກໂຕເລີຍນະ. ໂອ້ ງຶດແຮງ ແບບນີ້ນະ ໄປຫາກິນນະ ເລື່ອງນ້ຳມອງນະ ບ່າວພາງກະ ຍາມມອງກະບໍ່ໄດ້ຈັກໂຕ ບໍ່ໝານນ້ຳມອງນະ. ແຕ່ໄຄແນ່ເຮົາໄດ້ຕອນເຮົາຊ້ອນ ແລ້ວກະເຮົາຍິງນຳ. ດຽວບ່າວພາງກະຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນະ ຊິລ້າງປາບ່ອນນີ້ເລີຍ. ມາເບິ່ງຜົນງານຮອບດຶກ ໄດ້ຫຼາຍບໍ່? ໄດ້ຫຼາຍຢູ່. ເອົາເລີຍ. ມີຫອຍບໍ່? ຢາກເນົ່າແດ່ປານີ້. ນີ້ແຫຼະປາບ່າວພາງ ໜຶ່ງ ສອງ ສາມ ສີ່ ເບິ່ງ ເບິດເທົ່ານີ້ບໍ່? ນີ້ ໄດ້ຫຼາຍໂຕຢູ່. ໄປຫາກິນຢູ່ນີ້ນະ ເປື້ອນ. ບໍ່ວ່າຄອບຄົວຫຼາຍໂພດ. ຮຽບຮ້ອຍແລ້ວນີ້ ກ້ອຍປາຄັບຄອງ ພຸ້ນ ປະມານນີ້ແຫຼະ. ຜັກມັນມຸ່ນແລ້ວ ເພາະວ່າຜັກນຳບ່າວພາງຕຳນະ. ເບິ່ງນີ້ນະ ແກງປາ ໃສ່ມະເຂືອນຳ ໃສ່ຍອດໝາກຂາມນຳ. ມາ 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 ພໍ່ແມ່ພີ່ນ້ອງ ກິນເຂົ້ານຳກັນ ສອງຢ່າງ ມີມະເຂືອພ້ອມ. ມາເດີ ມາກິນເຂົ້ານຳກັນ ມາ ມາ. ຫາກິນຄືນນີ້ ພໍໄດ້ກິນຢູ່ເນາະ. ມາຕະແບະຕະແລະໂລຍ ດາວລີແນມາຍ້ອນຕະອຳກະຕວນ ກະຕວນນະເຕະ ໄປກະຈອນນະກວະເນາະ. ກະຕວນເຮັດອາກາດເຮົາ ຈະຄືເຕົາ ລີລະກອລາ ຕຳນະໝູໃຫ້ແປະ ນະເລີຍ ເອີຍ ເບິ່ງນະຄະ ອັນປັນອາກາລວນຄືມາ ອາກາມາອອດປືນ ຕຳອອດເປິງ. ກິນໃຫ້ຫຼາຍເດີ. ຫາຍໃຈບໍ່ຕາຍ. ເຂົ້າອີ່ມກະຊິພາກັນພັກຜ່ອນ ໄປຫາກິນມື້ນີ້ກະພໍໄດ້ກິນຢູ່ນະ ພໍໄດ້ອາຫານຮອບດຶກ ແລ້ວກະຍາມມອງກະບໍ່ໄດ້ຈັກໂຕ ຍິງປາກະໄດ້ປະມານສາມສີ່ໂຕນີ້ແຫຼະ ແລ້ວກະເຮົາຊ້ອນປານຳ ກະແບບນີ້ແຫຼະ ໄປຫາກິນແຖວບ້ານໆ. ເອົ້າ ສຳລັບຄລິບນີ້ກະຊິບໍ່ມີຫຍັງຫຼາຍ ກ່ອນອື່ນກະຕ້ອງຂອບໃຈພໍ່ແມ່ພີ່ນ້ອງທີ່ຕິດຕາມ ແລະ ໃຫ້ກຳລັງໃຈບ່າວພາງ. ຄລິບໜ້າພົບກັນໃໝ່ ບາຍບາຍ.